ຊື່ນກັບເລື່ອງເລົ່າ. ສະບາຍດີຫຼານໆ. ສະບາຍດີ. ມື້ນີ້ມາພົບກັບປ້າມີມີອີກແລ້ວ ຜູ້ທີ່ຈະມາເລົ່າເລື່ອງລາວມ່ວນໆໃຫ້ພວກຫຼານຟັງ. ພວກຫຼານຮູ້ບໍ່ວ່າມື້ນີ້ປ້າມີມີຈະເລົ່າເລື່ອງລາວຫຍັງໃຫ້ພວກຫຼານຟັງ? ບໍ່ຮູ້. ມື້ນີ້ປ້າມີມີມີເລື່ອງທີ່ຈະເລົ່າທີ່ມີຊື່ວ່າ ຂ້ອຍຂໍໂທດ ເຊິ່ງເປັນເລື່ອງລາວຂອງເດັກນ້ອຍຍິງສອງຄົນທີ່ເປັນໝູ່ສະໜິດກັນ. ແຕ່ວ່າມີມື້ໜຶ່ງໄດ້ເກີດເຫດການໜຶ່ງຂຶ້ນກັບພວກເຂົາ ເຊິ່ງເກືອບເຮັດໃຫ້ຄວາມເປັນໝູ່ຂອງພວກເຂົາຈົບລົງ. ເອົາລະ ດຽວເຮົາມາຕິດຕາມຟັງນຳກັນເນາະວ່າຈະເກີດເຫດການຫຍັງຂຶ້ນ ແລະ ເດັກນ້ອຍຍິງສອງຄົນນີ້ ເຂົາຈະຍັງຮັກສາມິດຕະພາບຄວາມເປັນໝູ່ນຳກັນໄດ້ບໍ່? ແກ້ວ ແລະ ນ້ອຍ ເປັນໝູ່ສະໜິດກັນ. ມື້ນີ້ເຂົາເຈົ້າໄດ້ພາກັນໄປຍ່າງຫຼິ້ນຢູ່ເດີ່ນຫຍ້າ. ໃນເວລາທີ່ເຂົາກຳລັງຍ່າງຫຼິ້ນຢູ່ນັ້ນ, ແກ້ວໄດ້ເຫັນແມວນ້ອຍໂຕໜຶ່ງ. ລາວກໍຍ່າງເຂົ້າໄປລູບຫົວແມວນ້ອຍດ້ວຍຄວາມຮັກແພງ. ແມວນ້ອຍກໍຮ້ອງໃສ່ວ່າ ມຽວ ມຽວ ມຽວ. ແຕ່ໃນເວລາດຽວກັນນັ້ນ, ນາງນ້ອຍພັດໄປເຫັນໂຕຫຍັງນີ້ລະຫຼານ? ບົ້ງ. ນາງນ້ອຍໄດ້ເຫັນໂຕບົ້ງທີ່ເກາະຢູ່ເທິງກິ່ງໄມ້ຫັ້ນ ແລະ ລາວກໍໄດ້ຈັບເອົາກິ່ງໄມ້ທີ່ມີໂຕບົ້ງນັ້ນ ແລ້ວຍື່ນໄປໃຫ້ແກ້ວເບິ່ງ. ແຕ່ຫຼານໆຮູ້ບໍ່ວ່າ ນາງແກ້ວລາວຕົກໃຈຢ່າງແຮງ. ເພາະວ່າຫຍັງ? ເພາະວ່າລາວຢ້ານບົ້ງ. ແຕ່ນາງນ້ອຍກໍຊ້ຳພັດຫົວຂວັນນາງແກ້ວ. ພ້ອມກັນນັ້ນ, ນາງນ້ອຍກໍແລ່ນເອົາບົ້ງໄປຢອກແກ້ວຢູ່. ແກ້ວທັງຢ້ານທັງໄຫ້ ແລ້ວກໍແລ່ນໜີນາງນ້ອຍໄປ. ຫຼານໆຮູ້ບໍ່ວ່າເກີດຫຍັງຂຶ້ນຕໍ່ໄປ? ບໍ່. ຮູ້ບໍ່? ໃນເວລາທີ່ແລ່ນຫຼິ້ນຢູ່ນັ້ນ, ນາງນ້ອຍໄດ້ສະດຸດລົ້ມລົງມາ. ລາວທັງເຈັບ ທັງຄຽດໃຫ້ນາງນ້ອຍ. ແກ້ວທັງໄຫ້ ໂອ້ຍ ຂ້ອຍເຈັບເຂົ່າເດ ຂ້ອຍເຈັບເຂົ່າເດ. ແລ້ວພໍເຫັນແນວນັ້ນ, ນາງນ້ອຍກໍຮູ້ສຶກຜິດ ແລະ ຍິ້ມບໍ່ອອກແລ້ວ. ລາວກໍຍ່າງໄປຫາແກ້ວ ແລ້ວເວົ້າວ່າ ຂ້ອຍຂໍໂທດເດີແກ້ວ, ຂ້ອຍຈະບໍ່ເຮັດອີກແລ້ວ. ແກ້ວກໍເວົ້າວ່າ ບໍ່ເປັນຫຍັງ, ເທື່ອໜ້າຢ່າຢອກຂ້ອຍແບບນີ້ອີກເດີ, ຂ້ອຍບໍ່ມັກ. ແລ້ວນາງນ້ອຍກໍງຶກຫົວ ພ້ອມທັງຈູງມືນາງແກ້ວ ແລະ ທັງສອງຄົນກໍຍ່າງໄປຫຼິ້ນນຳກັນຕໍ່ ແລະ ຄວາມເປັນໝູ່ຂອງເຂົາກໍຍັງຮັກແພງເຊິ່ງກັນແລະກັນຢູ່. ພວກຫຼານຄິດວ່າການທີ່ນາງນ້ອຍເອົາບົ້ງໄປໄລ່ຢອກແກ້ວຫັ້ນມັນດີບໍ່? ບໍ່ດີ. ແມ່ນແລ້ວ. ສະນັ້ນ ເວລາທີ່ໝູ່ບໍ່ມັກ ຫຼື ຢ້ານອີ່ຫຍັງ ເຮົາບໍ່ຕ້ອງໄປຢອກໝູ່ແມ່ນບໍ່? ແມ່ນ. ແລະ ຖ້າສົມມຸດວ່າເຮົາເຮັດຜິດແລ້ວ ເຮົາຕ້ອງຍອມຮັບຜິດ ແລະ ໄປຂໍໂທດໝູ່ເດີ. ໂດຍ. ແລະ ເຮົາກໍຕ້ອງໃຫ້ອະໄພໝູ່ນຳແມ່ນບໍ່? ແມ່ນ. ເອົາລະ ມາຮອດນີ້ ປ້າມີມີຂໍລາໄປກ່ອນ. ພົບກັນໃໝ່ໃນຕອນໜ້າເດີ. ສະບາຍດີ. ສະບາຍດີ. ບາຍບາຍ.